ໂອ້ ມັນຊິໄດ້ອ້ອມອັນນີ້ເດ້ ມັນຊິໄດ້ອ້ອມພູເດ້ນີ້. ມັນຊິໄປລອດຢູ່ບໍ່ນີ້ ກ່ຽວໄປກ່ຽວມານີ້. ໂອ້ ທາງນັ້ນມັນເປັນເຫວ ເປັນນັ້ນ. ຕອນນີ້ເຮົາກໍອາບນ້ຳແລ້ວທຸກຄົນ ກຽມໄປຕໍ່ມື້ນີ້. ດຽວເຮົາກໍຊິອອກໄປຫາກິນເຂົ້າເນາະ ກິນເຂົ້າແລ້ວກໍໄປຕໍ່. ບໍ່ເຄີຍຂີ່ລົດໄປທາງເກົ່າຂອງວັງວຽງຈັກເທື່ອທຸກຄົນ ເຄີຍໄປແຕ່ທາງດ່ວນ. ດຽວໄປເບິ່ງກັນເນາະວ່າທາງມັນຊິຍາກຊິງ່າຍສ່ຳໃດ ທາງໄປວັງວຽງ ທາງຕົວເກົ່າເນາະ. ຫຼັງຈາກເຂົາເຈົ້າສ້າງທາງດ່ວນລະ ໄດ້ຍິນວ່າເຂົາເຈົ້າບໍ່ໄດ້ເຮັດເນາະ ບໍ່ໄດ້ຄ່ອຍປົວແປງປານໃດ. ດຽວໄປເບິ່ງກັນ ຊິຍາກ. ໄປກັນຕໍ່ທຸກຄົນ ມື້ນີ້ກໍແດດຄັກແດດແນ່ຂະໜາດ. ໂອ້ຍ ໄປບາດນີ້ ໄປບາດນີ້. ພັກເປັນທັງອັນນີ້ທຸກຄົນ ເປັນທັງບ່ອນເຂົາເຈົ້າເຊົ່າໂຕະເຊົ່າຕັ່ງ ຂາຍນ້ຳກ້ອນ ເຂົາເຈົ້າເຮັດຫຼາຍຢ່າງ. ບັງເອີນເຫຼືອຫ້ອງ. ໄປກັນຕໍ່ທຸກຄົນ. ໂອ້ຍ ເກືອບບໍ່ມີຫ້ອງນອນຄືນ. ມາເບິ່ງບັນຍາກາດໂພນໂຮງ ໄປຫາກິນເຂົ້າ ເລາະກິນເຂົ້າປຽກ. ລົງຄ່ອຍ ຄ່ອຍສູງໆ. ຖາມເຂົາເຈົ້າວ່າໄປດ້ານຊ້າຍນີ້ເນາະ ຂຶ້ນໄປທາງວັງວຽງ. ດຽວໄປກັນທຸກຄົນ. ເມືອງໂພນໂຮງຍາມເຊົ້າ. ຕອນນີ້ກໍ 9 ໂມງແລ້ວທຸກຄົນ 9 ໂມງແລ້ວ. ໂອ້ ຢູ່ນີ້ເຂົາເຈົ້າກໍຂາຍລົດຈັກໄຟຟ້າຫຼາຍຈັດ. ຖືວ່າໃຫຍ່ເດ້ ເມືອງໂພນໂຮງກະ. ພໍໆກັນກັບຫຼັກ 52 ໂພນໂຮງ. ໄປຫາຮ້ານເຂົ້າປຽກກິນ. ຕອນນີ້ກໍ 9 ໂມງແລ້ວ ຖືວ່າເປັນມື້ທ້າຍອາທິດແລ້ວ ວັນສຸກແລ້ວມື້ນີ້. ໄປເບິ່ງກັນເນາະທຸກຄົນ ມື້ນີ້ວ່າ ອັນ ເສັ້ນທາງໄປວັງວຽງຊິໂຫດສ່ຳໃດ. ເຫັນແຕ່ເຂົາເຈົ້າຣີວິວ ເບິ່ງກັນວ່າລົດຈັກໄຟຟ້າເຮົາໄປໄດ້ບໍ່ ຊິຕາຍກາງທາງບໍ່ ຫຼືຈັ່ງໃດ. ມື້ນີ້ກໍຊາກແບັດມາເຕັມ. ໄປກັນ. ຫຼັງອອກຈາກໂພນໂຮງປະມານ 2 ກິໂລທຸກຄົນ ເສັ້ນທາງກະຊິປະມານນີ້. ດຽວໄປເບິ່ງກັນຕໍ່ໄປວ່າທາງໜ້າມັນຊິຍາກສ່ຳໃດເນາະ ວ່າທາງຊິເພສ່ຳໃດ. ແຕ່ວ່າຖາມເຂົາເຈົ້າວ່າອັນນັ້ນ ທາງເພຫຼາຍບໍ່ ເຂົາເຈົ້າວ່າ ເອີ ເຂົາເຈົ້າແປງແລ້ວ ວ່າກະດີຢູ່ ໄດ້ຢູ່. ໄປເບິ່ງກັນ. ແຕ່ວ່າສ່ຳນີ້ກະຖືວ່າ ຖ້າວ່າໄດ້ ດ້ຊ່ຳນີ້ເລີຍນີ້ກໍຖືວ່າບໍ່ຂີ້ຮ້າຍເນາະ ກໍຖືວ່າພໍໃຊ້ຢູ່ ພໍໄປໄດ້ຢູ່ ແບບໄປກາງເວັນເນາະ ຄັນກາງຄືນກໍຢາກອັນຕະລາຍແດ່ ເພາະວ່າມັນມີຂຸມມີຫຍັງຫຼາຍ ຄວາມລຸກໂນນ ການຊົງຕົວຂອງລົດກໍຊິບໍ່ຢາກດີ ຄັນວ່າຍາມກາງຄືນ ມັນບໍ່ 100% ນະ ຄັນຊິເວົ້າຊະ. ເບິ່ງທິວທັດໄປທຸກຄົນ ຖ້າຮອດບ່ອນວິວທຳມະຊາດງາມໆ ຊິຖ່າຍໃຫ້ທຸກຄົນໄດ້ເບິ່ງ. ເປັນຄັ້ງແລກທີ່ໄດ້ເດີນທາງແບບນີ້ ເດີນທາງຂີ່ລົດຈັກມາໄກໆ ແບບຕົວເອງ ແບັດເຕັມເນາະ. ທາງນີ້ມີແຕ່ຂຶ້ນພູທຸກຄົນ ລົດມັນຊິໄຫວບໍ່ນີ້? ມີແຕ່ຂຶ້ນພູເລີຍບັດນີ້. ເຂົາເອີ້ນພູຜາກບໍ່ ເປັນຈັ່ງໃດ? ແຕ່ວ່າມີແຕ່ຂຶ້ນພູເລີຍ. ນີ້ຕ້ອງເບຣກດີເດ້. ຫີນເຫີບ ໂອ້ ທາງຫີນເຫີບ. ໂອ້ ວິວງາມລະ ເຈີວິວງາມລະທຸກຄົນ. ອໍ ເປັນເຫວບ່ອນ ອໍ ທາງນັ້ນມັນເປັນເຫວ ເປັນ ທາງນີ້ເຮົາກໍຊິເອົາກ້ອງໄວ້ກ່ອນ ຊິໄດ້ຕັ້ງໃຈຂັບລົດ ເພາະວ່າມັນເປັນຄ້ອຍຫຼາຍ ຕ້ອງຈັບເບຣກ. ພູຜາປ່າດົງ. ລອດບໍ່ລົດເຮົາມື້ນີ້? ໄປກັນ ໄປກັນ. ລອງເນາະ. ມີຫຼາຍຄົນຂີ່ບິກໄບ ຂີ່ລົດຈັກເນາະ ແຕ່ເຮົາລອງລົດໄຟຟ້າເບິ່ງ ວ່າເຮົາຊິໄປຮອດໄປເຖິງບໍ່. ກໍໄດ້ເບກ ໄດ້ເບກ ມັນບໍ່ຄືຂີ່ມາທາງອັນນີ້ເນາະ ທາງຈາກວຽງຫາໂພນໂຮງ ມັນຂີ່ຍາວເລີຍ. ນີ້ລົດໜ້າຈະຂີ່ໄດ້ຢູ່ປະມານ 40 ຫຼັກນີ້ແຫຼະ ໜ້າຈະບໍ່ເຖິງ 50 ຫຼັກ ສ່ຳສາກເຕັມນີ້ ເພາະວ່າມັນຂຶ້ນຄ້ອຍ ຂຶ້ນພູລົງຄ້ອຍ ຂຶ້ນພູລົງຄ້ອຍຢູ່ນີ້. ແລ້ວກໍໄດ້ເຫັນຊີວິດ ວິຖີຊີວິດແຄມທາງເນາະທຸກຄົນ. ຂາກັບຄັນບໍ່ໄຫວກໍເອົາລົດຂຶ້ນ ຂຶ້ນລົດມານຳໂດຍສານເອົາທຸກຄົນ. ຖາມທາງຟັງເຂົາເວົ້ານີ້ຄືຊິໄປງ່າຍມາງ່າຍຢູ່ ແຕ່ມາແລ້ວຈັກຊິຈັ່ງໃດເດ້ ທົດລອງ. ໝູ່ກໍບອກວ່າ ຢ່າມາ ຢ່າມາ ໝູ່ກໍວ່າ ອັນນັ້ນ ຂີ່ລົດໄຟເອົາ ໝູ່ກໍວ່າ. ແຕ່ເຮົາກໍຢາກລອງປະສົບການໃໝ່ໆນະທຸກຄົນ ບໍ່ລອງກໍບໍ່ຮູ້ເນາະ ຊີວິດດຽວ. ດຽວຈັ່ງຄ່ອຍຢຸດພັກກິນເຂົ້າປຽກ. ທາງກະຊິປະມານນີ້ທຸກຄົນ ໄປເນາະ ຊິເປັນແບບ ເປັນບ່ອນເພ ເປັນແບບນີ້ ເປັນໄລຍະ ໄລຍະ. ຄັນແມ່ນເຮົາຂີ່ຄົນດຽວມັນກະບໍ່ ອັນນີ້ ແຜ່ແບັດປານໃດ ໂຕເຮົາບໍ່ໄດ້ໃຫຍ່ ນ້ຳໜັກເຮົາກໍມີແຕ່ 57 58 ກິໂລ. ຄ່ອຍໄປເອົາເນາະ ມາຮອດຈຸດນີ້ ທາງເພ ມີໄງແດ່ບໍ່ ຊ້ຳຮອດນີ້ດຳເຕີບໄປຈັກ. ອ້າວ ຜູ້ໃດມີລົດດີກໍໂຕນເອົາ ໂຕນເອົາ ຄັກ. ໂອ້ຍ ຂຶ້ນຄ້ອຍອີກແລ້ວ ຂຶ້ນຄ້ອຍເຮົາກໍໃສ່ເລກ 1. ໜ້າຈະໄປໄດ້ແຕ່ປະມານ 30 40 ຫຼັກນີ້ ໜ້າຈະກ່ອນຮອດວັງວຽງນີ້ຕ້ອງໄດ້ສາກກ່ອນຈັກ 3 ຊົ່ວໂມງ. ນີ້ຄືປະສົບການທີ່ເຮົາຢາກເຮັດແຕ່ດົນແລ້ວເນາະ. ແຕ່ວ່າບໍ່ມີໂອກາດໄປ ຄາແອນນາແດ່ ຄາລູກເນາະ. ອັນນີ້ມີໂອກາດກໍໄປ ໄປໃນຊ່ວງທີ່ເຮົາຍັງມີແຮງນີ້ແຫຼະ. ຈັກໜ້ອຍເຖົ້າກໍເລີຍຊິໄປໃສກໍຍາກ ໄປໃສເຮົາກໍຢ້ານເດ້ ຄັນເຮົາເຖົ້າເນາະ ເຮົາເຫື່ອແຮງບໍ່ຫຼາຍ. ຕອນເຮົາຍັງເຫື່ອຍັງແຮງ ເຮົາໄປໃສເຮົາກໍບໍ່ຄ່ອຍຢ້ານປານໃດ. ຮອດຫີນເຫີບແລ້ວ. ໂອ້ ໄປວັງວຽງນີ້ມັນຕ້ອງຜ່ານຫີນເຫີບ ເອົາທາງນີ້ເນາະ ບໍ່ເຄີຍຮູ້ມາກ່ອນ. ເສັດຫົນທາງ ລົດໂນນຂະໜາດ. ຍັງອີກ 45 ຫຼັກທຸກຄົນ ແບັດນີ້ຊິໄປໄດ້ສ່ຳໃດ. ຊ້າຍຫຼືຂວາ ຂວາຫຼືຊ້າຍ ເບິ່ງ GPS ກ່ອນ. ອີກ 400 ເມດ ລ້ຽວຊ້າຍ ມຸ່ງໜ້າທາງເໜືອ. ໂອ້ ມັນຊິໄດ້ອ້ອມອັນນີ້ເດ້ ມັນຊິໄດ້ອ້ອມພູເດ້ນີ້ ມັນຊິໄປລອດຢູ່ບໍ່ນີ້ ກ່ຽວໄປກ່ຽວມານີ້. ໄປຕໍ່ ວິດພູຕົວນີ້ແຄ່ແນ່ຕິ. ແວະກິນເຂົ້າປຽກກ່ອນ. 27 ຫຼັກ. ເຂົ້າປຽກຖ້ວຍເທົ່າໃດ? ນີ້ ເອົາເຂົ້າປຽກຖ້ວຍໜຶ່ງ. ເອື້ອຍໄປວັງວຽງທາງນີ້ບໍ່? ໄປທາງນີ້ບໍ່? ວັງວຽງ. ເອີ ໄປຊື່ນີ້ແຫຼະ. ໄປຊື່ນີ້ມັນຊິໄດ້ອ້ອມຄ້ອຍບໍ່? ຮະ? ມັນຊິອ້ອມຄ້ອຍທາງຄົດບໍ່? ທາງກໍທຳມະດານີ້ແຫຼະ. ວ່າ ເຫັນໃນແຜນທີ່ຄືວ່າຄົດຂ້ຽວແທ້. ໄປຕາມຮູບມັນກໍທຳມະດາ. ເຫັນຂຶ້ນໃນແຜນທີ່ ແມ່ນບໍ່ເອື້ອຍ? ຈັ່ງຊີ້ ຮະ? ຄືຈັ່ງຊີ້. ເອີ ມັນກໍຄົດນັ້ນແຫຼະ ແຕ່ມັນກໍບໍ່ໄດ້ສູງດອກ. ມັນບໍ່ໄດ້ສູງຫວາ? ເອີ. ປຽກແຄມທາງຢູ່ຫີນເຫີບ. ນ້ຳແຊບນົວດີເດ້ ເຂົ້າປຽກເພິ່ນ. ເນາະ. ເຂົ້າປຽກຫີນເຫີບ ໃສ່ເຜັດໜ້ອຍໜຶ່ງ. ອໍ. ໂຫຼ. ໄປກັນຕໍ່ທຸກຄົນ ຂ້າມຂົວຫີນເຫີບເນາະບ່ອນນີ້ ໄປກັນຕໍ່. ຖາມເຂົາເຈົ້າວ່າປະມານອີກ 70 ຫຼັກ ເຮົາກໍໜ້າຈະໄປອີກປະມານ 40-50 ຫຼັກ ກໍຊິໄດ້ຫາບ່ອນສາກນີ້. ໂອ້ ນ້ຳບ່ອນນີ້ ນ້ຳພູຜາປ່າດົງ ເມືອງລາວ ໄປເບິ່ງນຳກັນ. ໂອ້ ທາງນັ້ນກໍມີຂົວເກົ່າ ທາງ ທາງນັ້ນກໍເປັນເສັ້ນລົດ ທາງລົດໄຟລາວຈີນ ແລ້ວກໍມີອັນນັ້ນ ເສັ້ນທາງດ່ວນອີກ. ນີ້ເຮົາໄປທາງນີ້ນີ້ 70 ຫຼັກ ຖ້າໄປທາງດ່ວນເຫຼືອອີກປະມານ 40 ປາຍຫຼັກເທົ່ານັ້ນ. ຈະແມ່ນເມືອງຫີນເຫີບເນາະ. ຫີນເຫີບ. ທາງເພໄດ໋ບັດນີ້ ລົດເຮົາມັນຊິເສຍແບັດໄປນຳທາງເພນີ້ລະ ເພາະມັນຊິເສຍແບັດຫຼາຍ. ຂາກັບນີ້ ຄັນຂີ້ຄ້ານຂີ່ລົດກະຊິແມ່ນເອົາລົດຂຶ້ນລົດໂດຍສານສອງແຖວກັບ.